ໂດຍມີໂຈນສອງຄົນງັດປະຕູໄຟຟ້າ ລັກເຂົ້າເຮືອນປະຊາຊົນຢູ່ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ. ນອກຈາກນັ້ນກໍມີອີກເຫດການໜຶ່ງ ນັ້ນກໍຄືການລັກລົດຈັກຢູ່ທີ່ຕະຫຼາດຂອງກິນສຸກທາດຫຼວງ ເຊິ່ງເປັນຕອນກາງເວັນ, ແຕ່ໂຈນກໍບໍ່ໄດ້ຢ້ານກົວໃຜເລີຍທີ່ວ່າຢູ່ບໍລິເວນດັ່ງກ່າວ. ໂຈນຄົນນີ້ໃສ່ໝວກ ແລະ ຜ້າອັດປາກປິດບັງໃບໜ້າ ແລ້ວໄປຢືນສັງເກດການຢູ່ໃກ້ກັບລົດຈັກຄັນໜຶ່ງ. ພໍໄດ້ຈັງຫວະກໍລົງມືລັກຢ່າງວ່ອງໄວ ແລະ ສາມາດປົດລັອກກະແຈໄດ້ແບບຊຳນານ, ຂັບຂີ່ໜີອອກໄປຢ່າງໃຈເຢັນ ແລະ ບໍ່ຟ້າວຟັ່ງ, ທັງໆທີ່ຕອນກາງເວັນແທ້ໆ, ແຕ່ໂຈນກໍບໍ່ໄດ້ຢ້ານກົວຕໍ່ສາຍຕາຂອງຄົນຈຳນວນຫຼາຍທີ່ຂາຍເຄື່ອງຢູ່ບໍລິເວນດັ່ງກ່າວ. ເຊິ່ງເຫດການນີ້ເກີດຂຶ້ນໃນເວລາ 4 ໂມງແລງຂອງວັນທີ 29 ມິຖຸນາ 2025 ທີ່ຜ່ານມາ. ລົດຈັກທີ່ຖືກລັກ ປ້າຍ ຕຈ 8261 ເຊິ່ງຈອດຢູ່ທີ່ຕະຫຼາດຂອງກິນສຸກທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ອີກເຫດການໜຶ່ງຈະພາທ່ານໄປເບິ່ງໂຈນໃຈກ້າ ແລະ ເກັ່ງຫຼາຍ, ແມ່ນແຕ່ປະຕູໄຟຟ້າກໍຍັງສາມາດເປີດໄດ້, ເຊິ່ງເຫດການເກີດໃນເວລາປະມານ 2 ໂມງກາງຄືນຂອງວັນທີ 30 ມິຖຸນາ 2025 ນີ້. ໄດ້ມີໂຈນຜູ້ຊາຍສອງຄົນງັດປະຕູໄຟຟ້າ ລັກເຂົ້າເຮືອນປະຊາຊົນທີ່ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ, ເຂົ້າໄປລັກເອົາລົດຈັກໜຶ່ງຄັນ ປ້າຍທະບຽນ ຕມ 9200 ນະຄອນຫຼວງວຽງຈັນ. ໃນເວລານັ້ນ, ເຖິງວ່າໝາຢູ່ໃກ້ເຮືອນໄດ້ເຫົ່າສຽງດັງຢ່າງຕໍ່ເນື່ອງ, ແຕ່ໂຈນກໍບໍ່ຕົກໃຈ ແລະ ບໍ່ຍອມໜີ, ຍັງພະຍາຍາມເຂົ້າໄປເຮືອນຫຼັງດັ່ງກ່າວ. ສະນັ້ນ, ຈາກເຫດການນີ້ ຂໍໃຫ້ທຸກທ່ານມີສະຕິລະມັດລະວັງຫຼາຍຂຶ້ນກວ່າເກົ່າ ເພື່ອປ້ອງກັນຊັບສິນວັດຖຸເຄື່ອງຂອງຕ່າງໆ, ເພາະປັດຈຸບັນຄົນຂີ້ລັກຫຼາຍແທ້ໆ. ດັ່ງນັ້ນ, ຄວນປ້ອງກັນໃຫ້ດີທີ່ສຸດ ເພື່ອຄວາມປອດໄພຂອງຄົນໃນຄອບຄົວຂອງທ່ານນຳອີກ. ສ່ວນເຫດການເກີດໃໝ່ທີ່ຫາກໍເກີດຂຶ້ນໃນຕອນເຊົ້າຂອງມື້ນີ້ ເວລາປະມານ 6 ໂມງເຄິ່ງ ໄດ້ມີຄົນຮ້າຍມາລັກເອົາລົດຈັກຂອງພະນັກງານອາສາກູ້ໄພ ທີ່ຈອດຢູ່ໜ້າຮ້ານແນັກເກັດມີໄຊ ບ້ານມີໄຊ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຕາມພາບທີ່ເຫັນ ແມ່ນມີຄົນຮ້າຍສອງຄົນຂີ່ລົດຟີໂນ່ສີຂາວປົນສີສົ້ມ ມາຈອດຢູ່ໃກ້ຄຽງ ແລ້ວອີກໜຶ່ງຄົນລົງໄປລັກລົດຈັກ. ຜູ້ໃດພົບເຫັນເບາະແສ ຊ່ວຍແຈ້ງທີ່ເບີ 54000089. ສຳລັບເຈົ້າຂອງລົດຈັກທີ່ຖືກລັກ ແມ່ນເປັນລູກກຳພ້າ ອາໄສຢູ່ກັບໜ່ວຍກູ້ໄພໄດ້ 6-7 ປີແລ້ວ, ບໍ່ມີເຮືອນຢູ່. ລາວຕັ້ງໃຈທ້ອນເງິນຊື້ລົດຈັກຄັນນີ້ດ້ວຍການດາວ ແລະ ອີກ 8 ເດືອນກໍຈະໝົດຄ່າງວດລົດ, ແຕ່ໂຊກຮ້າຍມາຖືກໂຈນລັກໄປກ່ອນ. ດັ່ງນັ້ນ, ຖ້າທ່ານໃດພົບເຫັນລົດຈັກຍີ່ຫໍ້ຊູເມີເອັກສີດຳ ປ້າຍທະບຽນ ຕທ 2511 ຊ່ວຍແຈ້ງກູ້ໄພດ້ວຍ.